ສຽງລົດໄຖເຕີນໆ ຢູ່ພີ່ນ້ອງ. ເຫັນບໍ່ ຜູ້ໃດມ້າງຮົ້ວ? ໄດ້ຍິນສຽງລົດໄຖບໍ່ພີ່ນ້ອງ? ບໍ່ ຫາກະແກ່ຝຸ່ນແລ້ວກີ້ນີ້ ແນມມາເຫັນ ໄດ້ຍິນສຽງຄູ່ແຝດໄຖຮຸດຕະກ້າໄວ້ແລ້ວ. ອັນນີ້ໜອງເພິ່ນພີ່ນ້ອງ ມີນ້ຳຢູ່ເດ້. ສົງໄສໄຖຮຸດໄວ້ຕຽມຊິຫວ່ານກ້າແລ້ວ. ສາມພໍ່ລູກ ສີ່ແມ່ລູກ. ໃຄດອກທີມນີ້ເຂົາເຈົ້າມີແຕ່ຜູ້ຊາຍ ຜູ້ຊາຍສອງ ລູກຊາຍລະສອງຄົນ ໄດ້. ໂອ້ ຊິໄຖຕົກກ້າມື້ອື່ນບໍ່ພໍ່ເຖົ້າ? ຊິຕົກມື້ອື່ນບໍ່? ບໍ່ນະ. ເຮົາຕົກແລ້ວໃດ໋ ປີນີ້ເຮົາຊິແລ້ວກ່ອນຊຸມເຈົ້າໃດ໋. ບໍ່ຟ້າວບໍ່? ເນາະ ຊິແລ້ວແລ້ວພີ່ນ້ອງ. ກ້າຕາຍ. ຮະ? ມັນແດດ ມັນກ້າຕາຍ ມັນມີນ້ຳ. ໂອ້ຍ ເຮົາມີນ້ຳຢູ່ ເຮົາມີໂຊລາເຊວຢູ່. ພວກເຈົ້າເດ້ ນ້ຳໜອງຍັງມີຢູ່. ມ້າງຮົ້ວເຮັດໃໝ່ວະ. ເຮັດ ປະໄຊເຮັດ ແລ້ວນີ້ກໍໄປໄຖຊ່ອຍພໍ່ເຖົ້າ. ປັກໄຊ ເກັ່ງໄຖ ຕະກ້າເພິ່ນກະຫົກໄຮ່ພີ່ນ້ອງ. ອັນນີ້ເປັນໄຮ່ນາຕະກ້າເພິ່ນ ເພິ່ນອ້ອມຮົ້ວໄວ້ເດ້. ໄຖແລ້ວແຫຼະ ຫົກໄຮ່ ຫາກເພິ່ນບໍ່ໄດ້ຕົກເບິດຫົກໄຮ່ດອກພີ່ນ້ອງ ແຕ່ເພິ່ນໄຖໄວ້ເຜື່ອໄວ້. ນາເພິ່ນກໍລຽງນີ້ເລີຍລົງໄປ ຈົນພຸ້ນຮອດຕິດກັບນາຊຸມເຮົານະພີ່ນ້ອງ ຮອດໜອງພຸ້ນລະ ຈົນຊິຮອດໜອງເນາະ ຮອດກົກກະເດົາ ເຫັນບໍ່ພີ່ນ້ອງ ແນມລົງໄປພຸ້ນ. ເພິ່ນບໍ່ມີນ້ຳພີ່ນ້ອງ ເພິ່ນວ່າຖ້ານ້ຳຝົນພຸ້ນລະຈັ່ງຊິໄດ້ຕົກ. ວ້າ ຄື ໂອ້ຍ ອີເງິນ ຮຽບຮ້ອຍ. ນີ້ເພິ່ນກຳລັງເຮັດຮົ້ວ ເຮັດຮົ້ວອ້ອມງົວພີ່ນ້ອງ. ຕະກ້າໄປເນາະ ພໍໄດ້ໄປໄລ່ໄປໄກ. ເຮັດເບິດທົ່ງຄືເກົ່າບໍ່? ຖ້າເພິ່ນໃສ່ວ່າຊິເຮັດເບິດທົ່ງຢູ່ຫາມສູປີນີ້. ໂອ້ ບໍ່ເຮັດແລ້ວໄດ໋ອ້າຍ ເບິ່ງຄົນນີ້ຕາເປັນກອບຢູ່ພຸ້ນນະ. ນາກໍບໍ່ໄດ້ຫຼາຍນະ. ເອີ ດຽວນີ້ນະ ນາກໍບໍ່ໄດ້ຫຼາຍ ຄົນຕາເປັນກອບຢູ່ໝໍ. ຕານ້ອຍ. ປີແລ້ວຈະຕົກຈັກຕາ? ຕົກເບິດນີ້ແຫຼະ ຫົກຕານີ້ ເຫຼືອແມ່ນບໍ່? ຕົກແຕ່ເກົ່າກໍເຫຼືອ ຕົກເຜື່ອໄວ້. ແມ່ນລະ ຕົກເຜື່ອໄວ້ລະນະ ດີນະ. ມັນເຜື່ອເລືອກເອົາໂຕໃດຫຼົກງ່າຍເນາະ ແລ້ວກໍເຜື່ອແບບວ່າບໍ່ຍາກໄປຂໍກ້າເຂົາເຈົ້າເດ້ ຄັນສົມມຸດວ່າມັນກ້າບໍ່ພໍ ຫຼືມັນຫ່າງມັນຫຍັງ ຕົກເຜື່ອໄວ້ລະດີ. ຕົກພໍດີລະເທື່ອໃດເທື່ອນັ້ນນະ ກ້າຫ່າງ. ເພາະແຕ່ລະປີມັນກະ ເຮົາຫວ່ານເຂົ້າກະບາງເທື່ອມັນອອກຫຼາຍອອກໜ້ອຍນະພີ່ນ້ອງ ມັນກະບໍ່ຊົວນະ ບາງເທື່ອມັນກະຫ່າງ. ພໍແລ້ວຕົກກະ ພໍແນວໃດ ຫາກະຕົກສອງໄຮ່ ຕົກແຕ່ໃນເທິງນີ້ນະ ຢູ່ເທິງກະພຸ້ນແຫຼະ ຖ້າຫ່າງໆກັນພຸ້ນແຫຼະ ບໍ່ໄດ້ຕົກພ້ອມກັນ ລຽວຫຼົກບໍ່ທັນ ກ້າມັນຊິບັ້ງຊິແກ່ກ່ອນ ຫຼົກຍາກ. ຝົນກໍຕົກບໍ່ແຮງພີ່ນ້ອງເອີຍ. ເຮົາຕົກແຕ່ສອງຕາໄວ້ນະ. ຟັງເບິ່ງຝົນອີກແລ້ວ ແຕ່ເກົ່ານະ ນາເຮົານີ້ຕົກສາມຕາພີ່ນ້ອງ ແຕ່ວ່າປະເນາະ ໂຕລຸ່ມ. ຊຸມື້ນີ້ມີແຕ່ຕົກແຕ່ສອງຕາພໍ ຢູ່ເທິງ ຢູ່ລຸ່ມຜູ້ຕົກຫຼາຍ. ຖ້າເບິ່ງປີນີ້ພີ່ນ້ອງ ຜູ້ໃດກໍຄືຊິແບບ ເຮົາແລ້ວກ່ອນ ເຮົາກໍຊິນອນ ເຮົາບໍ່ໄດ້ມາຊ່ອຍເດີ ເຮົາປະກາດໄວ້ໃນຄລິບນີ້. ເອີ ນະ ນອນໂລດເນາະ ມາທາງ ຄັນມາກໍຊິມານັ່ງໃຫ້ກຳລັງໃຈຊື່ໆດອກ ມາຢູ່ ມາໃຫ້ກຳລັງໃຈ. ໃຜຊິແລ້ວກ່ອນກັນ ເຮັດທະແຫຼະ ເຮັດທະແຫຼະຢູ່ວ່າ ກູແລ້ວກ່ອນມຶງຢູ່ແລ້ວ ລາວຊິວ່າ. ທີ່ຕົກກ້າກ່ອນໝູ່ນະ ບໍ່ແມ່ນຫຍັງໃດ ພໍຊິໃຫ້ແລ້ວພ້ອມໝູ່ ຖ້າຕົກນຳຫຼັງໝູ່ ພັດແລ້ວນຳຫຼັງໝູ່ຢູ່ແລ້ວເນາະ ຖ້າຕົກກ່ອນຍັງວ່າມີເປີເຊັນຊິແລ້ວພ້ອມໝູ່ຫັ້ນນະ ເນາະໄຊ ເໝາະໃສ່ ບ່າວພອນໄຊນີ້ ເຈົ້າວ່າຊິປະນາໄປໄຖຊ່ອຍພໍ່ເຖົ້າບໍ່ຈັກ ໄດ້ພາຜູ້ສາວມາດຳນາຊ່ອຍບໍ່? ມາພາຜູ້ສາວມາດຳນາຊ່ອຍແລ້ວກໍບອກເລີກ ບອກເລີກແລ້ວປີໜ້າຍັງຄົບໃໝ່ອີກ. ເວົ້າຫຍອກພອນໄຊ. ໄຄຢູ່ດອກພີ່ນ້ອງ ເຖົ້າແຫຼລາວສະບາຍແລ້ວຊຸມື້ນີ້. ສະບາຍຫຍັງ? ວ້າຍ ລູກຊາຍກໍໃຫຍ່ເບິດສອງແລ້ວເນາະ ຄູ່ແຝດເຂົາກໍໃຫຍ່ເບິດແລ້ວ ໄດ້ເຫື່ອໄດ້ແຮງເຂົາແລ້ວພີ່ນ້ອງ ໄຖຮົງໄຖນາກໍມີຜູ້ປ່ຽນ ຜູ້ຊາຍສອງຄົນເນາະ ພໍ່ກໍສະບາຍແລ້ວ ແບບມີລູກຊາຍສອງຄົນໄຖນາປ່ຽນ. ເຈົ້າກໍເອົາອີກລູກຊາຍຄົນໜຶ່ງ. ເອີ ເຮົາກໍຊິເອົາຢູ່ ແຕ່ຫາກໄດ້ເງິນຊະກ່ອນ ມີເງິນເກັບຊະກ່ອນຈັ່ງຊິເອົາ. ເຮົາໃນໃຈກໍຢາກໄດ້ສາມຄືກັນກັບເຈົ້າຫັ້ນລະ ມັນຈັ່ງບໍ່ຄູ່ ມັນຈັ່ງບໍ່ຍາກ ຫຼາຍໆຄົນກໍດີ ພໍໄດ້ແບບມີຜູ້ຊ່ອຍວຽກເນາະ. ຕອນຍັງນ້ອຍນະ ໃຫຍ່ມາກໍຈັກໄປຈັກໄປ. ໂອ້ ເຮົາຢ້ານມັນໄປບໍ່ຫວິດເຮົາຫັ້ນແຫຼະ ຫັ້ນໄປໃສກໍຢ່າໄປໂລດນະ ບໍ່ໄດ້ສໍ້ນຳລູກເດ້ເຮົາ ຢາກໄປໃສກໍໄປ ຄະແນນໄປແລ້ວຫວິດພໍ່ຫວິດແມ່ ຄະແນນຢ່ານອນຖ້າຂໍເງິນແຕ່ຢູ່ໃນເຮືອນ. ໄປຫຼິ້ນເຖາະ ໄປຫຼິ້ນກໍມາ. ມາແລ້ວກໍເພາະ ເພາະ ນັ້ນນີ້ກໍບໍ່ໄຫວເນາະ ຂໍເງິນແດ່ ໄປອີກແລ້ວ. ຕະກ້າລາວກໍຫົກຕາພີ່ນ້ອງ ລາວຕົກເບິດ ລາວຕົກເຜື່ອ ໄຄແຕ່ຕະກ້າລາວກໍໃກ້ຢູ່ເນາະ ມີໜອງ ມີພໍມີນ້ຳໜອງຢູ່ ຄັນຝົນຕົກມາແຮງລອບໜຶ່ງນີ້ກໍໄດ້ນ້ຳໜອງຢູ່ເດ້ ເຫັນບໍ່ ໃກ້ໆນີ້ ຄັນມີໜອງໃກ້ແບບນີ້ກໍດູດ ດູດຕົກກ້າເນາະ ສະບາຍ. ເຮົາກໍໄຄແຕ່ເທິງໆ ມີໂຊລາເຊວຫັ້ນແຫຼະ ແຕ່ກໍມີນ້ຳໜອງ ແຕ່ວ່າຫາກເຮົາບໍ່ໄດ້ຕົກເບິດ ແຕ່ກີ້ນະຕົກສາມຕາພີ່ນ້ອງຢູ່ໃນນັ້ນນະ ແຕ່ວ່າມັນດິນມັນບວມ ມັນຫຼົ່ມ ມັນຫຼົກຍາກ ມັນໄຖຍາກ ເທົ່ານັ້ນ ມັນເປັນບັກຫີນແຮ່ເທົ່ານັ້ນ ກໍເລີຍປະ ຫວ່ານແຕ່ສອງຕາເທົ່ານັ້ນ. ຖຽງແມ່ເຖົ້າແຫຼກໍຢູ່ທາງພີ້ພີ່ນ້ອງ ໃກ້ກັນ ບາດນີ້ແຮ່ງຊິຢູ່ໃກ້ກັນ ເພາະວ່າບອຍມາເຮັດເຮືອນຢູ່ພີ້ ຕໍ່ໄປກໍຄືຊິໄດ້ມາຢູ່ພີ້ລະ ມາຢູ່ໃກ້ກັນ. ແນມໄປກໍເຫັນແຕ່ເຮືອນຂ້ອຍໂລດພີ່ນ້ອງ ເຫັນບໍ່ ມັນສູງ ຫຼັງໃຫຍ່ກວ່າໝູ່ ເພາະວ່າເປັນສອງຊັ້ນ ແຕ່ວ່າເຮືອນອຳມາລາຫຼັງໃຫຍ່ກວ່າ. ເຮັດແຕ່ເຮືອນ ແຕ່ບໍ່ໃຊ່ຄົນຢູ່ເຮືອນ. ເຮັດແຕ່ເຮືອນ ຄົນບໍ່ມີຢູ່ບໍ? ເຮັດແຕ່ເຮືອນ ຫາຄົນຢູ່ກໍບໍ່ມີ. ເຮັດເຜື່ອໄວ້ແຫຼະ. ເອົາລູກຫຼາຍໆ ໄດ້ໄປມີເຮືອນ. ພໍໄດ້ລູກຫຼາຍຄົນຄືເຈົ້າຫັ້ນແຫຼະ ເຫັນບໍ່? ນີ້ມີຢູ່ທາງນາ ເຮືອນລູກຊາຍກໍໄປຢູ່ເຮືອນເດ້ ເຂົາກໍເລືອກບ່ອນຢູ່ ຢາກຢູ່ໃສກໍຢູ່ບາດ. ເຈົ້າກໍເອົາຫຼາຍໆຄົນ. ເອີ ເຮົາຊິເອົາຈັກສາມພຸ້ນແຫຼະ ເຮົາຄິດວ່າ. ຄັນແມ່ນຂ້ອຍມີເງິນຂ້ອຍອີກ. ເອີ ແມ່ນຄວາມເຈົ້າຫັ້ນແຫຼະ ເອົາອີກກໍໂອເຄຢູ່ໃດ໋ ສີ່ຄົນເນາະ. ໂອ້ຍ. ແຕ່ວ່າສ່ວນຫຼາຍເຫັນຄົນລວຍເຂົາເຈົ້າແບບອັນນັ້ນນະ ເຂົາມີແຕ່ເອົາຫຼາຍຄົນເລີຍ ຄົນລວຍ. ຄັນແມ່ນຂ້ອຍເອົາແຕ່ກີ້ນະ ຂ້ອຍໄດ້ແທ້. ເອົາແຕ່ກີ້ນະ. ອໍ ກ່ອນໄດ້ຊີມອດມາໃສ່ແລ້ວ ຄັນແມ່ນເອົາອີກນີ້ໄດ້ແຝດ. ຄັນແມ່ນເອົາອີກ ເຈົ້າວ່າໄດ້ແຝດບໍ່ຈັກ? ໄດ້. ເນາະ ເຂົາວ່າສ່ວນຫຼາຍນະ ຄົນເຄີຍໄດ້ແຝດແລ້ວຢາກໄດ້ແຝດແມ່ນບໍ່? ໂອ້ ມັນມາຂໍຢູ່ນຳຂ້ອຍ ມີຍິງກັບຊາຍ ແຕ່ຂ້ອຍບໍ່. າຄອຍຢູ່ນຳຂ້ອຍນະ ຂ້ອຍຝັນໄດ້ ມາຄອຍຢູ່ນຳຂ້ອຍນະ. ຄັນເອົາອີກບາດນີ້ມັນກໍລູກສາມແລ້ວ ໂອ້ ເກືອບເຄິ່ງໂລແລ້ວຄະແນນ ຫ້າພຸ້ນແລ້ວຄັນໄດ້ອີກ. ຕອນນັ້ນຄູ່ແຝດເຮົາກໍໄດ້ປີກວ່າ ບໍ່ທັນໄດ້ຢາເຮົານອນ. ພໍດີຫ້າຄົນແລ້ວຄັນເອົາບາດນີ້. ໃຫ້ແມ່ນມີແດ່ ຢ້ານເອົາຢູ່. ແຕ່ກໍຄຸ້ມເນາະ ທ້ອງເທື່ອດຽວນະ ເຈັບເທື່ອດຽວໄດ້ສອງເລີຍເນາະ ເມື່ອຍເທື່ອດຽວ. ເຮົາກໍ ຄັນໄດ້ແຝດກໍໄຄແລ້ວ ໄດ້ເອົາອີກບາດນີ້ ໄດ້ແຝດພໍເລີຍຄືເຈົ້າ. ຄັນແຝດຍິງຊາຍມັນກໍໂອເຄລະ ມັກແລ້ວພີ່ນ້ອງ. ໄດ້ ສາວຄຳມອນກໍຍັງເອົາເທື່ອດຽວໄດ້ສາມ ຄົບເລີຍນະ ເນາະ. ຄົນໃນບ້ານນະ ສາວຄຳມອນເອົາລູກເທື່ອດຽວ ພໍໄດ້ສາມເລີຍພີ່ນ້ອງ ລູກແຝດສາມ. ໃຫຍ່ເປັນສາວແລ້ວ. ເຊົາເລີຍ ພໍເລີຍເນາະ. ເປັນສາວເພິ່ນຮຽນກັນນຳເຈົ້າ. ສ່ຳກັນແລ້ວກັບຄູ່ແຝດ. ສ່ຳກັນກັບຊີມອນເພິ່ນໃສ່ເນາະ. ຄູ່ແຝດ. ລຸ້ນນ້ອງບໍ່? ເຮົາເບິ່ງກໍຄືນ້ອຍກວ່າເຂົາຢູ່. ເກີດນຳຫຼັງເລີຍ ເຂົາກໍປະມານ 12 13. ເຂົ້າສູ່ຍາມເຮັດນາອີກແລ້ວພີ່ນ້ອງເນາະ. ໄວ ໆ ຖ້າເບິ່ງວ່າປີນີ້ໃຜຊິໄດ້ແຊ້ມແລ້ວກ່ອນໝູ່. ປານນີ້ຂ້ອຍຍັງບໍ່ໄດ້ກະ. ມັນຝົນບໍ່ດີຫັ້ນເນາະ ແຕ່ວ່າເຂດອຸດົມໄຊເຮົາໄປມື້ເຊົ້ານີ້ນະ ນ້ຳເຕັມເບິດເດ້ ແຖວໄຮ່ນາເຂົານະ. ຢູ່ນຳໂມງມື້ວານ ເຕັມເບິດ. ນ້ຳເຕັມທີ່ ເຫັນເຈ້ຊາຍແດກກໍລົງປ້າ. ດຳນາໄດ້ທາງເຂົາ. ບ້ານເຮົາຍັງຕົກມັນ. ມີແຕ່ທາງເຮົາຫັ້ນແຫຼະ. ບໍ່ໄດ້ອ້າງ. ເພິ່ນແກ່ຫຍັງມາອີກລະ ຊີມອນ? ແກ່ຫຼັກຮົ້ວ. ອໍ ຊິມາຝັງຫຼັກຮົ້ວ ອັນນີ້ມັນເພ ແປງໃໝ່ເບິດເນາະ. ມັນເຊແລ້ວມັນລົງ ມັນງານນະ ມັນງານນະ. ຫຼັກຮົ້ວກໍເມົາຄືຜູ້ເຈົ້າເຮີ້ຍ ເຊໄປນຳແຫຼະເນາະ. ຫຼັກຮົ້ວລາວ ແມ່ນ ເຂດນີ້ລົງໄປນະແມ່ນພີ່ນ້ອງເນາະ ຕົວສອງໄຮ່ນີ້ ນາແມ່ເຖົ້າແຫຼ ລາວລົງໄປ ລົງຊື່ລົງໄປນີ້ເລີຍ. ພໍມາຝັ່ງນີ້ ເຂດໜອງລົງໄປກໍຂອງແມ່ເຖົ້າລີ ຕິດກັບຂອງຖະໜົນເນາະ ລົງໄປນີ້ ນາກໍໃກ້ໆກັນນັ້ນແຫຼະພີ່ນ້ອງ ໃກ້ຖຽງເນາະ. ຍາມເຮັດໄຮ່ເຮັດນາກໍສະບາຍພີ່ນ້ອງ ມັນຢູ່ໃກ້ນາ ຢູ່ໃກ້ ກໍເຮັດຫຍັງກໍງ່າຍເນາະ. ຍາມຕື່ນເຊົ້າມາກິນເຂົ້າແລ້ວກໍລົງດຳໂລດ ລົງໂລກາໂລດ ນີ້ກາກໍໃກ້ໆເນາະ ນາບໍ່ໄກ ສະບາຍແນວນີ້ພີ່ນ້ອງ ນາບໍ່ໄກກໍເຮັດງ່າຍເນາະ ບໍ່ເມື່ອຍເດີນທາງ. ເວລາເມື່ອຍຂຶ້ນມາພັກກໍຖຽງກໍໃກ້ໆເນາະ. ໂອ້ຍ ພໍ່ມັນແບກຫຼັກຮົ້ວມັນນະ. ເຮັດ ຊີມອນ ສູ້ໆ. ຈັກໜ້ອຍກໍສະບາຍແຫຼະ ລູກໄດ້ລູກໃພ້ລູກເຂີຍ ແລ້ວກໍຈັກໜ້ອຍເສົາຫຼັກໄດ້ລູກເຂີຍກັບໄຖນານຳພໍ່ເຖົ້າລະ ປະແລ້ວບາດນີ້ເນາະ. ລູກສາວໄດ້ລູກເຂີຍແລ້ວກໍປະໃຫ້ໄຖລະ. ໄດ້ແລ້ວ ໄປຊິປະສອງເຖົ້ານີ້ເຮັດນາ. ໂອ້ຍ ບໍ່ແລ້ວເນາະ. ພໍ່ເຖົ້າຕັດຖິ້ມຊະເຮົາວ່າ. ມັນແຖມມານຳລົດໄຖ ມັນບໍ່ດີ ລົດໄຖ ເຮືອນລົດໄຖແຖມມາ. ມັນກຸ້ມຈັກປີລະ ເຮືອນມັນ? ໝຸ່ນແລ້ວເນາະ. ເພິ່ນເຮັດຮົ້ວພີ່ນ້ອງ ຮົ້ວ. ຫຼາຍແຮງຊ່ອຍກັນ. ທີ່ຈິງນະ ຄອບຄົວແມ່ເຖົ້າແຫຼນີ້ເປັນຄອບຄົວຕົວຢ່າງເດ້ພີ່ນ້ອງ ແບບດີເດ້ ແບບເຂົາເຈົ້າແມ່ນຊິໄດ້ເຄີຍແບບອັນນັ້ນອັນນີ້ຫັ້ນນະ ຢູ່ກັນແບບພໍພຽງ ຢູ່ກັນແບບພໍ່ລູກແມ່ລູກຊີ້ນະ. ລາວລ້ຽງລູກລາວດີເດ້ພີ່ນ້ອງເນາະ ເປັນຄອບຄົວໜຶ່ງເລີຍແຫຼະທີ່ແບບອົບອຸ່ນເດ້ ອົບອຸ່ນເດ້ ບອຍແນມເບິ່ງເຂົາເຈົ້າອົບອຸ່ນເດ້ ແບບເຂົາເຈົ້າຢູ່ແບບພໍພຽງ ແລ້ວແບບ ຊິວ່າແນວໃດອະ ຢູ່ແບບພໍພຽງໄດ້ນະ ແບບບໍ່ໄດ້ແບບວ່າ ບໍ່ໄດ້ຢາກເຮັດນັ້ນເຮັດນີ້ເກີນໂຕນະພີ່ນ້ອງ. ພໍໃຈເທົ່າທີ່ມີຫັ້ນນະເນາະ ຖືວ່າເຂົາເຈົ້າເປັນຄອບຄົວແບບອົບອຸ່ນເດ້ ເປັນຄອບຄົວຕົວຢ່າງເລີຍກໍວ່າໄດ້ພີ່ນ້ອງ. ບໍ່ໄດ້ເຄີຍຮ້າຍກັນ ບໍ່ໄດ້ເຄີຍອັນນັ້ນນີ້ກັນຈັກເທື່ອເດ້ ເປັນຄອບຄົວທີ່ແບບອົບອຸ່ນເດ້. ທະເລີແຮງຄັກພີ່ນ້ອງ ບໍ່ໄດ້ເຄີຍຮ້າຍໃຜ ບໍ່ເຄີຍເວົ້າໃຫ້ໃຜອີກລາວ ເຮັດວຽກຢ່າງດຽວ. ນີ້ແຫຼະຄືຄອບຄົວຕົວຢ່າງພີ່ນ້ອງ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ. ຝາກເບິ່ງຄລິບ ຝາກເປັນກຳລັງໃຈເດີພີ່ນ້ອງເນາະ. ພາມາດູຄູ່ແຝດໄຖຫຸດຕະກ້າເນາະ.